ະບາຍດີ. ໂດຍ ສະບາຍດີ ສະບາຍດີສາວໂສດ. ໂດຍ. ເປີດໃຈຄັ້ງແລກ. ໂດຍ. ແມ່ນຢູ່ບໍ່? ແມ່ນ. ຢ້ານວ່າເອື້ອຍເດົາໄປເນາະ. ກ່ອນອື່ນກະທາງເອື້ອຍເອງກະຊິຂໍອະນຸຍາດຖາມຂໍ້ມູນຂອງນ້ອງກ່ອນ. ໂດຍ. ຕົວໃດທີ່ວ່າຕອບໄດ້ກະຕອບເນາະ. ໂດຍ. ຊື່ວ່າແນວໃດ? ຊື່ນ້ຳຕານ. ນ້ຳຕານ. ໂດຍ. ປ້າ ເປັນຕາຊິຫວານເນາະ. ອາຍຸໄດ້ຈັກປີແລ້ວ? ອາຍຸໄດ້ 18 ປີແລ້ວ. ຍັງຮຽນຢູ່ບໍ່ຕອນນີ້? ບໍ່ໄດ້ຮຽນແລ້ວ. ອອກບໍ່ ຫຼືວ່າຈົບ? ອອກຕັ້ງແຕ່ ມ.3 ແລ້ວກໍໄປເຮັດງານ. ຍັງບໍ່ທັນໄດ້ໃບປະກາດ ມ.4 ຊ້ຳ? ບໍ່ໄດ້ເລີຍ. ໄປເຮັດງານຫຍັງນ້ອງລະ? ໄປເຮັດງານ ອອກມາຕອນແລກແມ່ນເຮັດງານຢູ່ແຖວບ້ານ ແລ້ວກະມັນບໍ່ໄດ້ເງິນ ແລ້ວກະໄດ້ອອກໄປເຮັດຢູ່ໄທ. ເຄີຍໄປໄທແລ້ວ? ໂດຍ. ຕອນນີ້ນີ້ມາພັກຜ່ອນ ຫຼືວ່າແນວໃດ? ມາເຮັດພາສະປອດໃໝ່ຢູ່. ມັນຕື່ນເຕັ້ນນະກ້ອງນີ້ນະ. ມາເຮັດພາສະປອດໃໝ່. ໂດຍ. ພາສະປອດເກົ່າເດ? ແມ່ນ ເບິດແລ້ວ ເບິດອາຍຸແລ້ວ. ໄປເຮັດງານຢູ່ຝັ່ງໄທນີ້ງານຫຍັງນ້ອງລະ? ໄປເຮັດ ຕອນແລກໄປເຮັດງານຢູ່ລະຍອງ ແມ່ນເຮັດງານຂາຍເສື້ອຜ້າ. ໂດຍ. ເປັນແມ່ຄ້ານັ້ນ? ແມ່ນ. ຕັ້ງແຕ່ໄປໄທນີ້ກໍຄືບໍ່ໄດ້ປ່ຽນງານເລີຍ? ປ່ຽນ. ແບບວ່າຜ່ານງານອີ່ຫຍັງມາແດ່ແລ້ວ? ຜ່ານງານແມ່ນຟາມໄກ່ໄຂ່ ແລ້ວກະຂາຍເສື້ອຜ້າ. ໂດຍ ສອງງານ. ສອງແນວ. ເກັ່ງພໍສົມຄວນເນາະ. ຕອນນັ້ນນີ້ເຮົາກໍຊິຈົບ ມ.4 ເລີຍ ຮອດ ມ.3 ເລີຍ. ແມ່ນ ໄດ້ໄປໂຮງຮຽນ ໄປ ມ.4 ໄດ້ຂຶ້ນຫ້ອງ ແລ້ວກະໄປໂຮງຮຽນສອງມື້ ແລ້ວກະແມ່ນໄດ້ອອກ ເພາະວ່າບໍ່ມີຜູ້ສົ່ງຮຽນ ຫາເງິນສົ່ງຕົວເອງຮຽນ. ໂອ້ ຢາກຮຽນຢູ່ບໍ່ຕອນນັ້ນ? ແມ່ນ ຢາກຮຽນ. ແຕ່ບໍ່ມີເງິນກໍເລີຍອອກ. ແມ່ນ. ອັນນີ້ບໍ່ແມ່ນວ່າຕັ້ງໃຈແບບຊິຖິ້ມການຮ່ຳການຮຽນນະ. ບໍ່ແມ່ນ. ແຕ່ວ່າດ້ວຍທີ່ແບບວ່າເງິນຄຳກຳແກ້ວມັນບໍ່ພຽງພໍ. ແມ່ນ. ຄັນຊິກັບໄປຮຽນຕອນນີ້ນີ້ທັນບໍ່? ບໍ່ທັນແລ້ວ. ຄືທຸກຢ່າງຄືແບບເກືອບຊິກາຍເປັນແບບເສົາຫຼັກຂອງບ້ານຂອງເຮືອນແລ້ວ. ເຈົ້ານະ. ໂດຍ. ໂດຍ. ຄອບຄົວທຸກຍາກບໍ່ອັນນີ້ຫະ? ແມ່ນ ກະພໍປານກາງ. ປານກາງ ພໍຢູ່ພໍກິນຊີ້ບໍ? ແມ່ນ. ຂໍອະນຸຍາດຖາມແບບຕອນນີ້ນີ້ໂສດບໍ່? ໂສດ. ເຄີຍສ້າງຄອບຄົວບໍ່? ບໍ່ເຄີຍ. ເຄີຍມີແຟນບໍ່? ເຄີຍມີຢູ່. ຄົບກັນດົນບໍ່ນ້ອງລະ? ດົນສຸດແມ່ນປີ 6 ເດືອນ. ໂອ້ ດົນເຕີບໃດ໋ ດົນພໍສົມຄວນ. ໂດຍ. ທີນີ້ໃຜບອກເລີກໃຜບາດ? ແມ່ນນ້ອງເອງເປັນຜູ້ເບື່ອເຂົາເຈົ້າກ່ອນ. ປ້າ ຈະບອກເລີກເຂົາອັນນີ້ຫະ? ແມ່ນ. ຄືວ່າເບື່ອ ເປັນຫຍັງແບບຄືເບື່ອ? ຍ້ອນແບບວ່າ ນ້ອງເຮັດງານແລ້ວແບບ ເພິ່ນວ່າເປັນຄອບຄົວເຂົາເຈົ້າທີ່ມີຖານະອັນນີ້ນະເອື້ອຍ ແລະນ້ອງເປັນຜູ້ເຮັດງານ ແລ້ວແບບ ຄືເຂົາບໍ່ໄດ້ເຮັດຫຍັງ ແລະນ້ອງເຮັດງານ ແບບນ້ອງບໍ່ມີເວລາໃຫ້ເຂົາເຈົ້າ ແລ້ວເຂົາເຈົ້າກໍงี່ເງົາຫຍັງແບບນີ້ ແບບວ່າເຮັດໂຕຄືເດັກນ້ອຍແບບນີ້ນະ. ຄືບໍ່ເຂົ້າໃຈເຮົາ. ແມ່ນ ບໍ່ເຂົ້າໃຈກັນແບບນີ້. ຄືແບບວ່າຢາກ ຊິວ່າແນວໃດ ເອົາໃຈຕົວເອງ. ແມ່ນເລີຍ. ຕອນທີ່ບອກເລີກເຂົາ ເຂົາໂອເຄ ເຂົາຍອມຮັບຢູ່ບໍ່? ເຂົາເຈົ້າກໍມາຫາຮອດເຮືອນ ເຂົາເຈົ້າກໍມາຫາແມ່ເຖົ້າ ກໍມາຫາຮອດເຮືອນ ແບບວ່າເຂົາເຈົ້າມາຖາມກໍຍ້ອນຫຍັງຈຶ່ງຖິ້ມກັນແບບນີ້ ນ້ອງກໍບອກເຫດຜົນໄປທຸກຢ່າງ ເຂົາເຈົ້າກໍບໍ່ຍອມຮັບ. ໂອ້ ເຖິງຂັ້ນວ່ານຳມາຮອດເຮືອນຮອດຊານພຸ້ນ. ໂດຍ. ຫາກຕອນນີ້ຈົບກັນແລ້ວບໍ່? ຈົບກັນໄປດົນແລ້ວ ຫຼາຍປີແລ້ວ. ບໍ່ໄດ້ຄ້າງຄາຫຍັງ? ບໍ່ເລີຍ. ຢ້ານວ່າຍັງຕິດຕໍ່ພົວພັນກັນ? ບໍ່ແລ້ວ ຫຼາຍປີແລ້ວ ຜ່ານໄປ 5-6 ປີແລ້ວ. ຈົບຈາກເພິ່ນມານີ້ກະມີຄົນເຂົ້າມາຄົບຕໍ່ຢູ່ບໍ່? ມີ ແຕ່ນ້ອງ ສ່ວນຫຼາຍນ້ອງເອົາງານເປັນໃຫຍ່ ບໍ່ຄ່ອຍເອົາຄວາມຮັກເຂົ້າມາ. ໂດຍ. ບັດຕອນນີ້ກໍຊິມີເວລາຄຸຍກັບຜູ້ບ່າວຢູ່ວ່າຊັ້ນ? ມີ ເພາະວ່າຕອນນີ້ເປີດໃຈແລ້ວ. ບໍ່? ໂດຍ. ພ້ອມທີ່ຈະຮັບຄົນເຂົ້າມາແລ້ວ? ພ້ອມແລ້ວ. ມັກຜູ້ບ່າວແບບໃດ ສະເປັກເຈົ້າ? ສະເປັກນ້ອງບໍ່ສາມາດບອກໄດ້ວ່ານ້ອງມັກແບບໃດ ເພາະວ່າ ຄືແບບ ຖ້າມີຄົນເຂົ້າມາ ນ້ອງກໍຈະເບິ່ງວ່າ ແບບ ຊິວ່າ ຄືແບບວ່າປ່ອຍມັນເປັນໄປແບບວ່າອະນາຄົດນະເອື້ອຍ. ໂດຍນ້ອງບໍ່ສາມາດກາຣັນຕີໄດ້ວ່າສະເປັກເປັນແບບໃດ ແບບໃດແບບນີ້. ຮູບຮ່າງໜ້າຕານີ້ກໍ ແມ່ນ ບອກບໍ່ໄດ້ຄືກັນ. ໂດຍ. ແລ້ວຫາກຕອນນີ້ນີ້ຖືວ່າເຂົ້າມາຄຸຍໄດ້ເບິດແບບໃດນີ້ເນາະ? ໂດຍ ຄຸຍໄດ້ເບິດ. ຄວາມໝາຍຂອງນ້ອງນີ້ໄດ໋. ໂດຍ. ຄຸຍໄປແລ້ວ ແລ້ວຈັ່ງຊິຕັດສິນໃຈໄດ້ບໍ່? ຕັດສິນໃຈໄດ້. ເອົາ ດົນບໍ່ຈັ່ງຊິຮູ້ວ່າຄົນນີ້ແມ່ນ ຄົນນີ້ບໍ່ແມ່ນນີ້ນະ? ກະບໍ່ດົນເອື້ອຍ ປະມານແບບ ຖ້າອັນນັ້ນກະປະມານເດືອນໜຶ່ງ ຫຼືວ່າທິດສອງທິດຫາເດືອນໜຶ່ງ ປະມານນີ້. ສາມາດຕັດສິນໃຈໄດ້ເນາະ. ໂດຍ. ໂດຍ ອາຍຸນີ້ເດ້ນ້ອງຫຼ້າ ຈຳກັດຢູ່ບໍ່? ອາຍຸບໍ່ຈຳກັດເຈົ້າ. ສູງສຸດໄດ້ຮອດເທົ່າໃດ? 60-70 ຊີ້ບໍ່? ແມ່ນ 60-70. ຂໍແຕ່ແຂງແຮງເນາະ. ໂດຍ. ເອົາແຂງແຮງຊະທຸກຄົນ. ນ້ອງຫຼ້າເພິ່ນບໍ່ຈຳກັດ ແຕ່ວ່າແອດມິນຊິບອກໃຫ້ວ່າ ຂໍຄົນທີ່ວ່າເພິ່ນແຂງແຮງເນາະ ດູແລເຮົາໄດ້. ໂດຍ. ຕອນນີ້ນີ້ອາໄສຢູ່ກັບໃຜ? ຢູ່ກັບແມ່ເຖົ້າ. ພໍ່ແມ່ເດ້ນ້ອງຫຼ້າ? ພໍ່ແມ່ແມ່ນແຍກທາງກັນແຕ່ນ້ອຍ. ເອົ້າ. ໂດຍ. ແຍກທາງ. ແມ່ນ. ຕອນນີ້ຍັງຕິດຕໍ່ກັບເພິ່ນຢູ່ບໍ່? ຍັງຕິດຕໍ່ຢູ່ຈ້ະ. ທັງພໍ່ແລະແມ່? ແມ່ນ ແຕ່ວ່າຕ່າງຄົນເພິ່ນກະຕ່າງມີຄອບຄົວໃໝ່ເບິດແລ້ວ. ຈັ່ງພໍ່ເຈົ້າຈັ່ງແບບວ່າເຮັດງານຕັ້ງແຕ່ນ້ອຍເນາະ. ແມ່ນ. ເພິ່ນບໍ່ໄດ້ສົ່ງຍື່ນເລື່ອງເງິນເລື່ອງຄຳເຮົາບໍ່ນ້ອງຫຼ້າ? ຕອນນ້ອງຮຽນກະເພິ່ນກະສົ່ງຢູ່ ແຕ່ຫຼັງໆເພິ່ນມີຄອບຄົວໃໝ່ແລ້ວເພິ່ນກະ ແລ້ວກະມີແຕ່ແມ່ເຖົ້າເບິ່ງ ລ້ຽງດູ. ອາໄສຢູ່ກັບແມ່ເຖົ້າ. ແມ່ນ. ທຸກສິ່ງທຸກຢ່າງນີ້ຂຶ້ນຢູ່ກັບເພິ່ນບໍ່ຕອນນີ້? ໂດຍ ແມ່ນ. ເວລາຊິໄປໃສມາໃສນີ້ ຄົນທີ່ເຮົາຊິຄອບຊິບອກນີ້ແມ່ນແມ່ເຖົ້າ. ແມ່ນ. ບໍ່ໄດ້ຂຶ້ນຢູ່ກັບແບບວ່າພໍ່ກັບແມ່ແລ້ວ? ບໍ່. ຢູ່ສອງຄົນຫັ້ນ ຫຼືວ່າມີໃຜເພີ່ມເຕີມ? ມີ ຖ້າວ່າໃນເຮືອນແມ່ນມີປ້າ ມີລຸງ ມີຫຼານ. ອັນນີ້ນີ້ມາຢູ່ລາວໄດ້ປະມານຈັກເດືອນແລ້ວ? ໄດ້ເດືອນໜຶ່ງແລ້ວ. ຄັນບັດອອກນີ້ ສົມມຸດເດີ ສົມມຸດວ່າເຮົາຍັງບໍ່ພໍ້ຜູ້ບ່າວເນາະ. ໂດຍ. ແລະບັດອອກນີ້ຊິໄປເລີຍບໍ່? ບາງທີກໍໜ້າຈະຢູ່ ຈະໄດ້ຢູ່ເຮັດນາເຈົ້າ ເພາະວ່າປ້າເພິ່ນມີເນາະ ມີລູກນ້ອຍ ມີນ້ອງນ້ອຍໃໝ່ ກະອາດຈະໄດ້ຢູ່ເຮັດນາ ບໍ່ມີຜູ້ເຮັດນາ. ເຮັດໄຮ່ເຮັດນານີ້ຖືວ່າເຮັດເປັນບໍ່? ເຮັດເປັນ. ເລື່ອງກັບເຂົ້ານີ້ເຮັດເປັນຢູ່ບໍ່? ກະພໍໄດ້ຢູ່. ກະວຽກເຮືອນວຽກຊານນີ້ໄດ້? ໄດ້ເບິດເລີຍ. ໄວ້ເຮັດໃຫ້ສາມີເນາະ. ຕອນນີ້ນີ້ຖ້າວ່າມີຄົນຢາກຈິງຈັງກັບເຮົາ ນ້ອງຫຼ້າພ້ອມສ້າງຄອບຄົວຢູ່ບໍ່? ນ້ອງຍັງບໍ່ພ້ອມ ເພາະວ່ານ້ອງກະອາຍຸຍັງສ່ຳນີ້ ແລ້ວກະແບບຢາກຮຽນຮູ້ໄປເລື້ອຍໆນະເອື້ອຍ. ປະມານຈັກປີຄິດວ່າຊິສ້າງຄອບຄົວ? ປະມານ 20 ປີຂຶ້ນໄປ 20 ປາຍປີຂຶ້ນໄປ. ກະຊິຍັງອີກ 2 ປີຈັ່ງຮອດ 20. ກະດົນພໍສົມຄວນເລີຍເນາະ. ປາດ ໜຸ່ມໆຊິຖ້າໄດ້ບໍ່ເນາະທຸກຄົນ. ນ້ອງເພິ່ນພັດກຳລັງໃຫຍ່ເນາະ. ບ່າວເຮົາພັດ ເພິ່ນກະຊິອາຍຸເພີ່ມຂຶ້ນອີກຫັ້ນນະ. ໂດຍ. ກະເວົ້າຍາກເນາະ. ເວົ້າບໍ່ຊ່າງ ບາງທີຄຸຍກັນໄປກັນມາແບບຖືກໃຈ. ໂດຍ ແມ່ນ. ຫາໄວກໍມີ ກາຣັນຕີອະນາຄົດບໍ່ໄດ້. ໂດຍ 2-3 ເດືອນບາງທີຖືກໃຈເດ້ເນາະ. ໂດຍ. ຖ້າວ່າເພິ່ນຢາກມາຫານີ້ເຮັດແນວໃດນ້ອງຫຼ້າ? ມາໄດ້ຢູ່ບໍ່? ມາໄດ້. ໂດຍ. ມາຫາຢູ່ເຮືອນເລີຍ? ໂດຍ ມາຫາຢູ່ເຮືອນໄດ້ ແຕ່ວ່າຕ້ອງບອກລ່ວງໜ້າກ່ອນ ຫຼືວ່າຄຸຍກັນລົມກັນເບິ່ງວ່າມາໄດ້ບໍ່ ຫຼືຈັ່ງໃດ ສະດວກບໍ່ ປະມານນີ້. ໃຫ້ນັດຮຽບຮ້ອຍເນາະ. ໂດຍ. ຖ້າເພິ່ນມາບໍ່ໄດ້ ເພິ່ນຢາກໃຫ້ເຮົາໄປຫາເດ້ຊະ? ແມ່ນ ໄປໄດ້ ສະດວກ ໄປໄດ້. ແນວໃດກໍໄດ້ເນາະ ສະດວກເບິດ. ເວລາທີ່ວ່າເພິ່ນຢາກມາຫາ ຫຼືວ່າຢາກໃຫ້ເຮົາໄປຫານີ້ກໍໄປໄດ້. ໄປໄດ້. ສົມມຸດວ່າເຮົາຊິໄປແທ້ໆນີ້ ຊິໄປກັບໃຜບໍ? ແມ່ນໄປໂຕຄົນດຽວໄດ້ເລີຍ. ໂດຍ. ບໍ່ວ່າຕິ ບໍ່ຢ້ານບໍ່ນ້ອງຫຼ້າ? ນ້ອງໄປເຮັດງານ ນ້ອງກໍໄປຄົນດຽວ ໂຕຄົນດຽວແບບນີ້ຕະຫຼອດ. ໂອ້ ຮູ້ຈັກການເອົາຕົວລອດໃນເມືອງ. ແມ່ນ. ອໍ ຫາກໄປເດດກັບຜູ້ບ່າວນີ້ ບໍ່ຢາກແນະນຳໃຫ້ໄປຜູ້ດຽວປານໃດ. ຫາໝູ່ ຫຼືວ່າຄົນໄວ້ໃຈໄປນຳກໍໄດ້. ໂດຍ ນ້ອງຫຼ້າ. ຄັນວ່າເທື່ອຕໍ່ໄປຢາກໄປຜູ້ດຽວກໍຈັ່ງວ່າເນາະ. ໂດຍ ໂດຍ. ຄັ້ງແລກນີ້ ສົມມຸດວ່າເຮົາໄປນີ້ກໍຢາກແນະນຳໃຫ້ເອົາໝູ່ໄປນຳກໍໄດ້. ໂດຍ. ເພາະວ່າຍັງບໍ່ເຄີຍເຫັນໜ້າກັນເດ້. ໂດຍ ໂດຍ. ໂດຍ ໄປເທື່ອໜຶ່ງສອງເທື່ອນີ້ອາດຈະລືມ ໄປເທື່ອໜ້າໄປຄົນດຽວກໍໄດ້. ໂດຍ. ເປັນຫ່ວງເນາະ ບໍ່ມີຫຍັງດອກ. ໂດຍ. ມື້ນີ້ນີ້ບໍ່ໄດ້ໄປໃສນ້ອງຫຼ້າ? ບໍ່. ວັນນີ້ເຮັດຫຍັງຊະ? ກະມີແຕ່ຢູ່ເຮືອນ ບໍ່ຄ່ອຍໄດ້ໄປໃສ ແລ້ວກະແບບເຮັດວຽກເຮືອນຊານຊ່ອຍແມ່ເຖົ້າ. ເບິດເທົ່ານັ້ນບໍ່? ແມ່ນ. ເຄີຍຮັບຈັອບຮັບບາຍແຖວບ້ານຢູ່ບໍ່? ບໍ່ເຄີຍເລີຍ. ສະແດງວ່າມາຢູ່ບ້ານນີ້ກະບໍ່ໄດ້ເຮັດຫຍັງເນາະ? ບໍ່ເລີຍ. ເຮັດແຕ່ໄຮ່ແຕ່ນາເບິດເທົ່ານັ້ນ. ແມ່ນ. ໄຮ່ນາຕາກ້າເຮັດເປັນ ວຽກເຮືອນວຽກຊານໄດ້ເບິດ ຊັກຜົງຊັກຜ້າເນາະ ເຮັດຢູ່ເຮັດກິນ ໄດ້ເບິດເລີຍ. ຖ້າມີຄົນຕິດຕໍ່ງານມານີ້ ເປັນງານແບບຈຳພວກເປັນແມ່ບ້ານອີ່ຫຍັງຈັ່ງຊີ້ ເຮັດໄດ້ບໍ່? ເຮັດໄດ້. ຢາກໄດ້ເງິນເດືອນເທົ່າໃດນ້ອງຫຼ້າ? ຈາກທີ່ນ້ອງເຄີຍເຮັດມານີ້ແມ່ນສູງສຸດແມ່ນ 12,000 ກະຖ້າເປັນໄປໄດ້ກະຢາກໄດ້ປະມານແບບ 15,000 ຂຶ້ນໄປປະມານນີ້. ງານບົງງານບ້ານ ງານຫຍັງບໍ່ໄດ້ຕິເນາະ. ໂດຍ. ຕອນຢູ່ໄທນີ້ເງິນເດືອນນີ້ກຸ້ມຢູ່ບໍ່? ກະສ່ວນຫຼາຍກະບໍ່ກຸ້ມ ເພາະວ່າສົ່ງມາທາງບ້ານເບິດເລີຍ. ຄືເຮົາມີແຕ່ແມ່ເຖົ້າກະເປືອງຢູ່ບໍ່? ເພິ່ນແບບວ່າ ຄືນ້ອງບໍ່ຮູ້ນ້ອງຊິເວົ້າແບບໃດ ຄືແບບບາງທີແມ່ນ້ອງ ແມ່ຜູ້ທີ່ບໍ່ໄດ້ຄ່ອຍຕິດຕໍ່ກັນ ເພິ່ນກະແຊັດມາຂໍຫຍັງແບບຊີ້ ຖ້ານ້ອງບໍ່ໃຫ້ມັນກະບໍ່ຄື ນ້ອງກະໃຫ້ ບາງທີກະມີອ້າຍບໍ່ ມີປ້າຫຍັງແບບນີ້. ຈັ່ງພໍຈັ່ງວ່າເປັນເສົາຫຼັກເນາະ ເພາະວ່າດູແລຫຼາຍຄົນຢູ່. ແມ່ນ. ໂຕເອງນີ້ມີເງິນເກັບຢູ່ບໍ່ຕອນນີ້? ຕອນນີ້ແມ່ນບໍ່ມີ. ຕັ້ງແຕ່ຫາເງິນມານີ້ມີຫຍັງແດ່ເປັນຂອງຕົວເອງ? ມີ ບໍ່ມີເລີຍ ແບບມີແຕ່ສ່ຳບໍ່ໄດ້ຫາໃຫ້ໂຕເອງ ແບບຫາ ສ່ຳຫາໃຫ້ແບບ ສ່ວນມາກກໍສົ່ງໃຫ້ແມ່ເຖົ້າ ຄືແບບຢາກໃຫ້ແມ່ເຖົ້ານີ້ສະບາຍຫຼາຍກວ່າໂຕເອງ. ໝູ່ຕ້ອງມາກ່ອນ. ແມ່ນ. ຢ້ານວ່າສະສົມແບບຊັບສິນເງິນຄຳ ທີ່ດົງທີ່ດິນແບບຊີ້. ຕອນນີ້ຍັງບໍ່ມີຫຍັງເລີຍ. ຫາກະບໍ່ເປັນຫຍັງເນາະ ອາຍຸເຮົາກະຍັງສ່ຳນີ້. ແມ່ນ. ຖືວ່ານ້ອງຫຼ້ານີ້ກະ ໂອ້ຍ ດີສຸດໆເລີຍແຫຼະ ແບບດູແລຜູ້ໃຫຍ່ເພິ່ນ ໂດຍ ດີພໍສົມຄວນ ກະເປັນຄົນດີຄົນໜຶ່ງ. ມີບໍ່ມີນີ້ກະ ອັນດັບແລກນີ້ຄິດເຫັນຄົນອື່ນກ່ອນ ແລ້ວຈັ່ງຕົວເອງບໍ? ໂດຍ. ສົມມຸດເງິນເດືອນປຶບ ໄດ້ເງິນເດືອນປຶບນີ້ນະ. ແມ່ນ ແມ່ນ ສົ່ງມາທາງບ້ານກ່ອນ. ຕົວເອງກໍຄື ຖ້າບໍ່ຈຳເປັນຫຼາຍ ນ້ອງກໍຈະແບບຈັກຈ່າຍແຄ່ຄ່າຫ້ອງບໍ ອີ່ຫຍັງແບບນີ້ ພໍຊື້ກິນກໍເກັບໄວ້ແບບນີ້ນະ. ຫຼາຍສຸດເດືອນໜຶ່ງໄດ້ເກັບເທົ່າໃດ? ເກັບ ສ່ວນຫຼາຍກໍຖ້າສົມມຸດວ່າໄດ້ 12,000 ນ້ອງກໍຈະໂອນມາບ້ານປະມານແບບ ຖ້າໜ້າກໍ 8,000 ຫຼືວ່າຈັ່ງໃດ ນ້ອງຫັ້ນນ້ອງກໍແບບວ່າ ທັງບາງທີກໍມີແບບເອື້ອຍ ອັນມີປ້າມີຫຍັງແບບຊີ້ແຊັດມາຂໍ ກໍຕ້ອງໃຫ້ເພິ່ນ. ຄືເຮົາເປັນເສົາຫຼັກແບບນີ້ ເຮົາຫາເງິນ ເຄີຍຫາເງິນໄດ້ເຖິງໝື່ນກວ່າບາດຈັ່ງຊີ້ນະ ບັດຄົນທີ່ຊິເຂົ້າມານີ້ຕ້ອງຫາເງິນໄດ້ຫຼາຍກວ່າເຮົາບໍ່ ຫຼືວ່າ? ແມ່ນ ຕ້ອງໄດ້ຫຼາຍກວ່າເຮົາ ຕ້ອງກຸ້ມເຮົາໄດ້ ຕ້ອງແບບ ຕ້ອງໃຫ້ເພິ່ງພາໄດ້. ເຄີຍຫາເງິນແລ້ວໝື່ນກວ່າບາດເນາະ. ໂດຍ. ຄົນທີ່ຊິເຂົ້າມານີ້ກໍຕ້ອງຮູ້ຕົວເອງວ່າຕ້ອງຫາໄດ້ປະມານນັ້ນ. ແມ່ນ. ຄັນແບບວ່າ ຄັນເພິ່ນບໍ່ດຸເດ້ຊະ? ຖ້າບໍ່ດຸກະ ນ້ອງກະບໍ່ຢາກໄອ້ນັ້ນປານໃດນະ. ບໍ່ຢາກຄຸຍປານໃດ. ໂດຍ. ເອົາຕົງໆໄປເລີຍເນາະ. ແມ່ນ ຕົງໆເລີຍ. ກໍແມ່ນຄວາມນ້ອງຫັ້ນແຫຼະ. ໃຜແບບບໍ່ດຸບໍ່ໝັ່ນ ບໍ່ຢາກສ້າງບໍ່ຢາກສາກໍ ແມ່ນ. ຈັກຊິເອົາມາເຮັດຫຍັງຫັ້ນແຫຼະ. ແມ່ນ. ບໍ່ຕິນ້ອງດອກເນາະ. ຄວາມໝາຍວ່າຮູ້ຈັກສ້າງຮູ້ຈັກຫາ ກໍຄືພ້ອມໃຫ້ໂອກາດບໍ? ແມ່ນ. ຫຼືວ່າເພິ່ນຕ້ອງລວຍເທົ່ານັ້ນແຫຼະຈັ່ງ? ບໍ່ຕ້ອງລວຍ ບໍ່ຈຳເປັນຕ້ອງລວຍ ແບບຂໍແຄ່ແບບວ່າພ້ອມຊິສ້າງໄປນຳກັນຫຍັງແບບນີ້ກໍໄດ້ເອື້ອຍ. ບໍ່ຈຳເປັນຕ້ອງວ່າເລືອກເອົາແຕ່ຄົນລວຍໆເນາະ. ແມ່ນ. ກໍຊິຮູ້ແບບວ່າເບິ່ງອອກຢູ່ບໍ່ ແບບວ່າເພິ່ນເປັນຄົນແບບໃດແບບໃດ ເວລາເຮົາເຂົ້າມາຄຸຍນະ? ຮູ້ ນ້ອງເປັນຄົນເບິ່ງນິໄສຄົນອອກ. ປະມານຈັກເດືອນຄິດວ່າຈະເບິ່ງເພິ່ນອອກ? ປະມານເດືອນໜຶ່ງນ້ອງຮູ້ໄດ້ເລີຍວ່າເພິ່ນເປັນຄົນແບບໃດ. ຄັນ 1 ເດືອນຜ່ານໄປແລ້ວ ສົມມຸດບໍ່ມັກກໍຊິກ້າບອກເພິ່ນຢູ່ບໍ່? ນ້ອງເປັນຄົນທີ່ບໍ່ມັກ ສ່ວນມາກຊິບໍ່ມັກອອກຈາກຄົນກ່ອນ. ຖ້ານ້ອງ ແບບວ່າຖ້າບໍ່ມັກ ນ້ອງກໍຊິແບບຄ່ອຍໆຄຸຍໄປເລື້ອຍໆ ແລ້ວກໍຈົນບາງທີນ້ອງກໍຈະມັກຫາຍໄປເອງແບບນີ້. ນ້ອງເປັນຄົນແບບນີ້. ເອົ້າ. ບໍ່ມັກບອກຕົງໆວ່າ ແຕ່ກໍຖ້າເປັນຜູ້ໃຫຍ່ ຫຼືວ່າຫຍັງກໍບໍ່ແນ່. ສ່ວນມາກກໍຊິລົມລຸ້ນດຽວກັນຫຍັງປະມານນີ້. ກໍເລີຍເປັນແບບນັ້ນ. ແມ່ນ. ເຈົ້າເຄີຍລົມແບບວ່າຜູ້ບ່າວລຸ້ນໃຫຍ່ຢູ່ບໍ່ ໄປຫາເງິນນີ້ກະ? ເຄີຍ. ຈັກປີແບບສູງສຸດ? 50 ກວ່ານ້ອງກະເຄີຍ. ມີປະສົບການແລ້ວ. ແມ່ນ. ເປັນແນວໃດ ອົບອຸ່ນບໍ່? ແມ່ນ ເພິ່ນໃຫ້ໄດ້ທຸກຢ່າງ ແບບບໍ່ເຄີຍຂັດອີ່ຫຍັງແບບນີ້ ເພິ່ນໃຫ້ໄດ້ທຸກຢ່າງ ແຕ່ວ່າເພິ່ນ ບໍ່ເຄີຍເຫັນກັນເລີຍ ແຕ່ວ່າເພິ່ນໃຫ້. ອັນຕັ້ງແຕ່ຄຸຍກັນກໍບໍ່ໄດ້ເຫັນກັນເລີຍ ແບບໂຕເປັນໆ ມີ ແຕ່ໂທແບບ ຫຼືວ່າອີ່ຫຍັງແບບຊີ້. ແລ້ວບັດນີ້ເຈົ້າບອກເລີກເພິ່ນບໍ່ບັດນີ້? ແລ້ວນ້ອງກໍ ຕອນຢູ່ໄທນ້ອງກໍລົມນຳ ພໍນ້ອງມາບ້ານ ນ້ອງມາຫຼິ້ນບ້ານຫຍັງແບບນີ້ ນ້ອງກໍໄປຫຼິ້ນນຳໝູ່ນຳຫຍັງ ແລ້ວກໍປ່ອຍປະລະເລີຍ ແລ້ວກໍໄປໃຜໄປມັນກັນເລີຍ. ບໍ່ໄດ້ລົມກັນເລີຍ. ສະແດງວ່າເວົ້າແທ້ເວົ້າຈິງເນາະ ອັນນີ້ເນາະ. ໂດຍ ຄືນ້ອງເພິ່ນນີ້ບໍ່ໄດ້ລັງກຽດທີ່ວ່າຊິຄຸຍກັບຄົນທີ່ອາຍຸຫຼາຍ. ແມ່ນ. ເພາະວ່ານ້ອງເພິ່ນເອງກໍເຄີຍມີປະສົບການຄຸຍກັບຄົນທີ່ວ່າອາຍຸກາຍແບບ ຊິວ່າຫ່າງຈາກເຮົາຫຼາຍເນາະ. ແມ່ນ. ໃນໃຈຄິດວ່າມື້ໜຶ່ງຄົບກັນແລ້ວກະຊິກ້າເປີດໂຕຢູ່ບໍ່? ກ້າ. ອັນບໍ່ອາຍຄົນບໍ່? ບໍ່ອາຍ ເພາະວ່າເລື່ອງຄວາມຮັກເຮົາກະບໍ່ສາມາດຊິເລືອກໄດ້ແຕ່ແບບຄົນຫຼໍ່ໆ ຫຍັງແບບນີ້ ເຮົາຕ້ອງເອົາຄົນທີ່ແບບວ່າດູແລເຮົາໄດ້ ເບິ່ງແຍງເຮົາໄດ້. ຢ້ານວ່າມາບ້ານແລ້ວເພິ່ນເວົ້າ ໂອ້ຍ ຄືເອົາຄົນເຖົ້າຄົນຫຍັງຈັ່ງຊີ້. ໂດຍ ບໍ່. ບ້ານເຮົາເພິ່ນເວົ້າເດ້ເນາະ. ແມ່ນ. ເພາະວ່າແຖວເຮົາອາດຈະຍັງບໍ່ພັດທະນາຂະໜາດນັ້ນເນາະ. ແມ່ນ. ອາດຍັງຈະ ເພິ່ນອາດຈະຍຶດກັບຫຍັງ ຄຳເດີມໆເນາະ. ແມ່ນ. ຫຼືວ່າສະໄໝກ່ອນຫັ້ນແຫຼະ. ແມ່ນ. ສະໄໝນີ້ນີ້ກໍຄືອາຍຸນີ້ບໍ່ສຳຄັນ. ແມ່ນ. ຂໍພຽງແຕ່ຄຸຍກັນເຂົ້າໃຈແລ້ວກໍ ໂອ້ຍ ແມ່ນ ຄົບກັນເລີຍ. ແມ່ນ. ຄືນິໄສສ່ວນໂຕເປັນຄົນແບບໃດນ້ອງລະ? ເປັນຄົນທີ່ບໍ່ມັກລ້ຳເສັ້ນ ຫຼືວ່າຖ້າແບບໃນເຊີງແບບ ກໍເປັນຄົນທີ່ແບບວ່າ ມັກໃຫ້ຄົນອື່ນເອົາໃຈໃສ່ຫຼາຍໆ ໃຫ້ຫຼາຍໆ ບໍ່ມັກໃຫ້ປະລະເລີຍແບບນີ້. ແລ້ວກໍເປັນຄົນທີ່ແບບວ່ານິໄສຜູ້ໃຫຍ່ແດ່. ປະມານນັ້ນ. ໂດຍ. ສຳລັບນ້ອງ ນ້ອງມັກຢູ່ບໍ່ຜູ້ບ່າວນິໄສແບບໃຈຮ້ອນ? ນ້ອງບໍ່ມັກ ບໍ່ມັກຄົນໃຈຮ້ອນ. ເພາະວ່າເຄີຍເຫັນເຫດການພໍ່ກັບແມ່ ປ່ອຍປະກັນກໍຍ້ອນແບບອາລົມຮ້ອນ. ສະແດງວ່າຄົນທີ່ຊິເຂົ້າມານີ້ເອົາໃຈເຢັນໆບໍ່? ໂດຍ. ເຄີຍເຫັນມາແລ້ວຕິ? ແມ່ນ. ພໍ່ຮ້າງພໍ່ໝ້າຍ ຜູ້ບ່າວທີ່ມີລູກຕິດນີ້ກໍຮັບໄດ້ບໍ່? ຮັບໄດ້ ເພາະວ່າເປັນຄົນມັກເດັກນ້ອຍ. ໂດຍ. ຜູ້ບ່າວສູບຢາໄດ້ບໍ່? ບໍ່ມັກ ບໍ່ມັກຄົນສູບຢາ. ກິນເຫຼົ້າກິນເບຍເດ້? ໄດ້ ອັນນີ້. ເປັນແນວໃດ ແບບວ່າເຮົາແພ້ບໍ່? ເຮົາມີພູມແພ້ບໍ່ ຈັ່ງບໍ່ມັກຄົນສູບຢາ? ແບບວ່າຖ້າເວລານ້ອງແບບຢູ່ໃກ້ຄົນສູບຢາ ຫຼືວ່າໄດ້ກິ່ນຢາສູບ ນ້ອງຊິແບບວ່າຮູ້ສຶກແບບຫາຍໃຈຜືດໆ ຫຍັງແບບນີ້ເລີຍ ນ້ອງເລີຍບໍ່ມັກ ແບບຂິວຫຍັງປະມານນີ້. ກໍມີເຫດຜົນເນາະ. ໂດຍ. ບໍ່ແມ່ນວ່າຢູ່ໆແລ້ວບໍ່ມັກນະ. ແມ່ນ. ມີເຫດຜົນຂອງເພິ່ນ. ໂດຍ. ຢູ່ໃກ້ບໍ່ໄດ້ກໍເລີຍວ່າ ແມ່ນ ຕັດບັນຫາໂດຍການບໍ່ນັ້ນ. ຫາກຄົນທີ່ຜ່ານມານີ້ກໍສູບຢາບໍ່ ຫຼືບໍ່ສູບເລີຍ? ນ້ອງເລືອກແບບວ່າຂໍຄົນທີ່ແບບວ່າບໍ່ສູບ ກໍຄືຖ້າສູບກໍຄືແບບນ້ອງຈະຕັດອອກຈາກຊີວິດນ້ອງເລີຍ. ຖ້າຄົນເຂົ້າມາ ເຂົ້າມາຄຸຍເລີຍ ເຮົາເລືອກເອງບໍ່ ຫຼືວ່າໃຫ້ແມ່ເຖົ້າ ຫຼືວ່າອີ່ຫຍັງເລືອກໃຫ້? ນ້ອງເປັນຄົນເລືອກເອງທຸກຢ່າງ. ຄືເຈົ້າໂອເຄກະລຽບຮ້ອຍ. ແມ່ນ. ສະແກນເອງໂລດເນາະ. ໂດຍ. ເກັ່ງແທ້. ເພິ່ນມີປະສົບການມາແລ້ວເນາະ. ໂດຍ. ຍ້ອນວ່າຄວາມທຸກຍາກກໍເລີຍອອກແຕ່ບ້ານນີ້ຕັ້ງແຕ່ນ້ອຍ. ແມ່ນ. ຈົນເຖິງຕອນນີ້ກໍ ໂດຍ ກາຍເປັນເສົາຫຼັກໄປແລ້ວດຽວນີ້. ແມ່ນ. ເຄີຍຄິດທໍ້ ຄິດເມື່ອຍ ຄິດຫຍັງໃນໃຈຢູ່ບໍ່? ເຄີຍ ເຄີຍຄິດທໍ້ແບບ ຕອນທີ່ແບບວ່າບັນຫາເຂົ້າມາ ເຂົ້າມາບາດດຽວ ນ້ອງກໍແບບວ່າຮູ້ສຶກແບບວ່າບໍ່ຢາກເຮັດຫຍັງແລ້ວ ບໍ່ຢາກເອົາຫຍັງແລ້ວ ແຕ່ກໍມີແມ່ເຖົ້າເປັນຜູ້ທີ່ແບບຄອຍບອກຄອຍເຕືອນຫຍັງໃຫ້ດຶງສະຕິກັບມາໄດ້. ໂດຍ. ຕອນທີ່ທໍ້ສຸດໆນີ້ກໍບໍ່ໄດ້ຄິດແບບ ຄິດຫຍັງ ຄິດສັ້ນຄິດຫຍັງບໍ່? ບໍ່ ບໍ່ເຄີຍຄິດ ເພາະວ່າຄິດໃສ່ແຕ່ແມ່ເຖົ້າຜູ້ທີ່ລ້ຽງມາ. ກໍເລີຍສູ້ ມີແຮງສູ້ຕໍ່. ແມ່ນ. ຮອດປັດຈຸບັນ. ໂດຍ. ປະມານນັ້ນເນາະທຸກຄົນເນາະ. ຄືອັນນີ້ເປັນເຮືອນເຈົ້າເອງ ຫຼືວ່າ? ເປັນເຮືອນຂອງແມ່ເຖົ້າ. ນ້ອງແມ່ນຍັງບໍ່ມີຫຍັງເລີຍ. ເຈົ້າຢູ່ນີ້ບໍ່ດຽວນີ້ນະ? ໂດຍ. ໂອ້ ຢູ່ນຳເພິ່ນ ກິນນຳເພິ່ນເນາະ. ໂດຍ. ໂອເຄຊະເນາະທຸກຄົນ. ຖ້າວ່າເພິ່ນຢາກທັກມາຫຼິ້ນນີ້ ສາມາດທັກມາໄດ້ຊ່ອງທາງໃດ? ແມ່ນ ທາງເຟສ ແລະ ທາງວັອດແອັບ ເພາະວ່າລາຍສະໝັກບໍ່ໄດ້. ເອົ້າ. ນ້ອງກໍບໍ່ຮູ້ວ່າເປັນຫຍັງ ຕັ້ງແຕ່ນ້ອງມາຢູ່ລາວກໍສະໝັກລາຍບໍ່ໄດ້ເລີຍ. ຮັກ ເຟສແຈກໄດ້ບໍ່ ເຟສ? ແຈກໄດ້. ອໍ ບາງທີອາດຈະເອົາເຟສໃຫ້ເພິ່ນເນາະ ເພາະວ່າ ໂດຍ ສ່ວນຫຼາຍເພິ່ນບໍ່ຄ່ອຍຢາກຫຼິ້ນແອັບໃດ. ໂດຍ ລາຍນີ້ຖ້າໄປຢູ່ໄທນີ້ຫຼິ້ນໄດ້ຊິບໍ່? ແມ່ນ. ນ້ອງຊື້ໂທລະສັບຢູ່ໄທ ແລ້ວກະຕອນຢູ່ໄທມັນກະສະໝັກໄດ້ ແຕ່ພໍນ້ອງມາລາວຄັ້ງນີ້ກະມັນສະໝັກບໍ່ໄດ້ ບໍ່ຮູ້ວ່າເປັນຍ້ອນຫຍັງ. ຫາກະວ່າຫຼິ້ນບໍ່ໄດ້ຫວ່າງມາລາວນີ້. ແມ່ນ. ແນວໃດກະຊິແຈກເຟສໃຫ້ກ່ອນເນາະ. ໂດຍ. ຄັນວ່າຄຸຍກັນແນວໃດກະ ຖ້າມີຄົນແບບວ່າເພິ່ນບໍ່ໄດ້ຫຼິ້ນເຟສເດ້ ຖ້າເພິ່ນຫຼິ້ນແຕ່ລາຍນີ້ ຊິຄຸຍກັນໄດ້ບໍ່? ຊິຄຸຍກັນແນວໃດ ບາດ ຊ່ອງທາງໃດໃຫ້ ເນາະ. ໂດຍ. ມີໂທລະສັບຈັກເຄື່ອງ? ມີເຄື່ອງດຽວເດ້. ນານ ແລ້ວເລີຍ. ເຄີຍເຂົ້າໄປຮ້ານລະບໍ່? ຮ້ານ ແບບຮ້ານທີ່ເພິ່ນຮັບຕັ້ງນີ້ນະ? ບໍ່. ຍັງບໍ່ເຄີຍໄປ. ໂດຍ. ເຈົ້າວ່າຮ້ານເພິ່ນຕັ້ງໃຫ້ໄດ້ເນາະ. ດຽວນ້ອງຊິລອງເຂົ້າໄປເບິ່ງ. ບາງຄົນກະຕັ້ງບໍ່ໄດ້ ແລ້ວໄປຈ້າງຮ້ານຕັ້ງ. ໂດຍ. ຄັນເປັນໄອໂຟນນີ້ກະອາດຈະ 100,000 ກີບ. ໂດຍ. ຄັນລຸ້ນທຳມະດານີ້ກະ 30-40 ຄ່າຕັ້ງ. ໂດຍ. ໂອເຄ ສຳລັບຄລິບນີ້ທາງສາວບຸນປຽງກະຊິໄດ້ຂໍໂຕຈົບໄວ້ກ່ອນເນາະ. ມື້ໜ້າມື້ໃນມາຄຸຍກັນໃໝ່. ໂດຍ. ໂດຍ ສະບາຍດີ. ສະບາຍດີ.